ມາໄຖ່ຊີວິດນ້ອງງູອີກແລ້ວເດີທຸກຄົນ. ໃຈໜຶ່ງມິນີກໍຍັງຢ້ານ ຢ້ານ ແຕ່ອີກໃຈໜຶ່ງກໍຢາກຊ່ວຍນ້ອງ ແລະ ມື້ນີ້ນະ ມິນີກໍຕັ້ງຈິດຕັ້ງໃຈທີ່ຈະມາປ່ອຍນ້ອງດ້ວຍໂຕຂອງມິນີເອງນະທຸກຄົນນະ ເພື່ອໃຫ້ນ້ອງໄດ້ມີຊີວິດໃໝ່ ແລະ ພິເສດມື້ນີ້ຫັ້ນ ມິນີກໍປ່ອຍກາອີກສາມໂຕ. ພໍ່ຄ້າເພິ່ນເວົ້າວ່ານ້ອງການີ້ກຳລັງຈະສູນພັນແລ້ວ ແຕ່ວ່າມິນີກໍເລີຍວ່າ ໂອເຄ ຂໍໄຖ່ຊີວິດນ້ອງສາມໂຕນີ້ເລີຍ. ແລະ ໃນຊີວິດນີ້ນະ ມິນີບໍ່ເຄີຍເຫັນໂຕກາຈັກເທື່ອທຸກຄົນ ກາໂຕເປັນໆ. ອັນນີ້ຖືວ່າຄັ້ງແລກໃນຊີວິດ ແລ້ວກໍເປັນບຸນທີ່ໄດ້ມາໄຖ່ຊີວິດນ້ອງ. ທຸກຄົນ ມິນີຍັງຕົກໃຈຢູ່ເນາະ. ທຳອິດ ກ່ອນຈະມາຫັ້ນ ມິນີກໍແບບຕັ້ງຈິດອະທິຖານວ່າຕ້ອງສູ້ກັບຄວາມຢ້ານໃຫ້ໄດ້ເນາະ ແຕ່ບາງຄັ້ງມິນີກໍຍັງຕົກໃຈຢູ່ເນາະ. ຈັ່ງໃດກໍແລ້ວແຕ່ທຸກຄົນ ຕອນນີ້ຫັ້ນ ມິນີກໍຊື້ນ້ອງຂຶ້ນມາໃນລົດແລ້ວ ກຳລັງຈະໄປປ່ອຍນ້ອງເນາະ. ແຕ່ກ່ອນຈະໄປປ່ອຍນ້ອງ ມິນີມາອ່ານຣີວິວນີ້ກ່ອນ. ເພິ່ນບອກວ່າ ແຊບແຮງເດີ ເຂົ້າປຽກສາວມິນະ ກິນຄັ້ງແລກຕິດໃຈເລີຍນີ້. ຂອບໃຈຫຼາຍໆເດີ ທີ່ວ່າຊື້ໄປແລ້ວ ແລ້ວກໍມາຣີວິວໃຫ້ເຮົາເນາະ. ເຂົ້າປຽກຂອງມິນີນະ ເປັນຫຍັງຈຶ່ງແຊບ ເພາະວ່າທຸກຂັ້ນຕອນໃນການຜະລິດ ມິນີໃສ່ໃຈທີ່ສຸດເລີຍ ບໍ່ວ່າຈະເປັນຜົງນ້ຳຊຸບຊີ້ນນີ້ທຸກຄົນ ມີຜົງນ້ຳຊຸບຊີ້ນ ກຽວຫອມບົ່ວ ກຽວໝາກເຜັດ ແລ້ວກໍເສັ້ນເຂົ້າປຽກນຸ້ມໆ ທຸກຢ່າງແມ່ນເຮົາເຮັດໃໝ່ໆ ສົດໆ ທຸກໆມື້ເລີຍ ໃຫ້ກັບທຸກຄົນໄດ້ກິນເນາະ ໃຫ້ແບບກິນແລ້ວຖືກໃຈ ແລ້ວກໍຕິດໃຈມິນີນະນະ. ຕິດໃຈເຂົ້າປຽກເດີ ບໍ່ແມ່ນຕິດໃຈມິນີ. ດຽວມິນີຈັດໂປໃຫ້ເນາະ ເອົາລາຄາພິເສດໃຫ້ກັບບຸກຄົນທີ່ວ່າຍັງບໍ່ທັນໄດ້ລອງຊິມ ແລ້ວຢາກຈະຊິມກໍສາມາດມາສັ່ງຊື້ໄດ້ເນາະ. ປົກກະຕິເຮົາຂາຍລາຄາ 10 ຖົງ 250,000 ກີບ ແຕ່ວັນນີ້ເອົາລາຄາໂປໄປເນາະ ເຫຼືອພຽງແຕ່ 199,000 ກີບເດີ. ຜູ້ໃດສົນໃຈພິມຄຳວ່າສົນໃຈກ້ອງຄອມເມັນເລີຍນະທຸກຄົນນະ. ໄປ ຕອນນີ້ເຮົາໄປປ່ອຍນ້ອງນຳກັນເນາະ ຮ່ວມເອົາບຸນນຳກັນເດີທຸກຄົນເດີ.